ເດັນທີ່ບ່າວບອດອອກມາເວົ້າໃນມື້ນີ້ພີ່ນ້ອງ ກໍຄືເລື່ອງ FC ເມັ້ນທາງຊ່ອງບ່າວໂອລິເນາະ ວ່າບ່າວບອດນະເວົ້າກັບກັນກັບບ່າວໂອລິວ່າຊັ້ນ. FC ເມັ້ນຕ່າງໆນານາເນາະ ເປັນຄົນບ້າຈັ່ງຊັ້ນຈັ່ງຊີ້ ເບິ່ງຄລິບຈົບແລ້ວບໍ່ພີ່ນ້ອງເນາະ ວ່າບ່າວບອດເຄີຍເວົ້າໄປວ່າຜູ້ໃຫຍ່ຢຸດຊ່ວຍນ້ອງແຕໃນດ້ານນັ້ນ ກໍໃນດ້ານຫ້ອງນ້ຳ ຫຼືເຈາະນ້ຳນັ້ນ ທີ່ຜູ້ໃຫຍ່ເພິ່ນບອກໃຫ້ອອກມາປະກາດຫາສົມທົບທຶນເນາະ. ບ່າວບອດບໍ່ໄດ້ເຄີຍເວົ້າວ່າຜູ້ໃຫຍ່ເພິ່ນຢຸດຊ່ວຍນ້ອງແຕໃນເຮືອນຄົວຈັກເທື່ອໃດພີ່ນ້ອງເອີຍ ທີ່ບ່າວບອດຈື່ໄດ້ ບ່າວບອດບໍ່ເຄີຍເວົ້າຈັກເທື່ອວ່າຜູ້ໃຫຍ່ເພິ່ນຢຸດຊ່ອຍໃນເຮືອນຄົວ ຫຼືວ່າຢຸດຊ່ອຍນ້ອງແຕເລີຍນະເນາະພີ່ນ້ອງ. ບ່າວບອດກໍເວົ້າວ່າ ຂະໜາດບ່າວບອດຂຽນຫົວຂໍ້ຄລິບວ່າຢຸດຊ່ອຍໃນດ້ານນັ້ນ ຖ້າຢາກຮູ້ຈັກກໍເຂົ້າເບິ່ງແຫຼະເນາະພີ່ນ້ອງ. ຄັນສົມມຸດວ່າຂຽນອະທິບາຍໄປເບິດແລ້ວ FC ອ່ານຫົວຂໍ້ໜ້າປົກຊື່ໆ ແລ້ວໃຜຊິເບິ່ງຄລິບເຈົ້າບາດພີ່ນ້ອງ? ມັນກໍບໍ່ຕ່າງຫຍັງກັບທຳຂ່າວດອກພີ່ນ້ອງ ຂຽນຫົວຂໍ້ຄົນເຂົ້າເບິ່ງ ເພາະວ່າຖ້າອະທິບາຍໄປແລ້ວມັນກໍບໍ່ມີຜູ້ເບິ່ງ ວ່າເຮົາຂຽນບໍ່ສຸດ. ໃຜຊິຂຽນເລົ່າເບິດຈົນສຸດຄລິບເປັນ ຄັນບໍ່ເຂົ້າເບິ່ງເນາະພີ່ນ້ອງ. ນີ້ພີ່ນ້ອງ ຄອມເມັນທາງເອື້ອຍຈູລີເລີຍລະນີ້ພີ່ນ້ອງ ໃນຄອມເມັນເນາະ ເຫັນຊັດເຈນບໍ່ພີ່ນ້ອງ? ຫ້ອງນ້ຳເອື້ອຍເພິ່ນວ່າບໍ່ໄດ້ເຮັດເນາະ. ອ່ານເບິ່ງນຳກັນ ຖ້າ FC ທ່ານໃດອ່ານພາສາໄທອອກນີ້ພີ່ນ້ອງ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ພີ່ນ້ອງ ເຊິ່ງເປີດພາບຂຶ້ນມານີ້ກະເປັນຕອນເຊົ້າຂອງວັນພຸດພີ່ນ້ອງເນາະ. ບ່າວບອດກໍມີປະເດັນອອກມາເວົ້າເລື່ອງສ້າງບ້ານນ້ອງແຕ ກ່ຽວກັບ FC ຜູ້ທີ່ເພິ່ນບໍ່ເຂົ້າໃຈພີ່ນ້ອງ ຜູ້ທີ່ເພິ່ນເມັ້ນ ຜູ້ເພິ່ນບໍ່ມັກບ່າວບອດແຫຼະເນາະ. ບ່າວບອດກໍຊິຂໍອະທິບາຍໃຫ້ຈະແຈ້ງກ່ອນເນາະ. ກ່ອນອື່ນທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ບ່າວບອດກໍໄດ້ຊ່ວຍໜ້າລ້າງຕາແລ້ວມື້ນີ້ເນາະ ຕື່ນເຊົ້າມາກໍໄດ້ ເພາະວ່າມື້ນັ້ນເວົ້າຄລິບຕອນເຊົ້າແບບນີ້ລະ ບໍ່ໄດ້ຊ່ວຍໜ້າລ້າງຕາ ຫົວຫຍຸ້ງຫົວຍອງ FC ກໍວ່າເມົາເພິ່ນວ່າເນາະ ບ່າວບອດເມົາແລ້ວ ກໍເລີຍຍັງມາເວົ້າຄລິບເພິ່ນນະ ແລ້ວກໍຫຼາຍໆຕ່າງໆນານາຄອມເມັນເນາະ. ເອົາ ປະເດັນກໍຄືມື້ນີ້ບ່າວບອດອອກມາເວົ້າຄລິບເນາະ ກໍຄືມີຫຼາຍປະເດັນຢູ່ພີ່ນ້ອງ FC ເພິ່ນ ຜູ້ເພິ່ນບໍ່ເຂົ້າໃຈເມັ້ນຕ່າງໆນານາ ໂຈມຕີບ່າວບອດ ແລ້ວກໍເຮົາອ່ານແລ້ວກໍສະເທືອນຫົວໃຈແບບບໍ່ຄັກບໍ່ແນ່ປານໃດພີ່ນ້ອງ. ບ່າວບອດຊິຂໍອອກມາເວົ້າແບບນີ້ໃນຄລິບນີ້ເລີຍເນາະ ຝາກເຖິງ FC ຜູ້ທີ່ເພິ່ນເບິ່ງຄລິບບ່າວບອດນະ ບໍ່ຈົບໃນເລື່ອງການເວົ້າຄລິບເນາະ ວ່າບ່າວບອດນີ້ເວົ້າກັບກັນກັບບ່າວໂອລິ ເພິ່ນວ່າບໍ່ຕົງກັນເລີຍ. ບ່າວບອດກະຊິເວົ້າແບບນີ້ໃຫ້ຟັງບາດນີ້ພີ່ນ້ອງ. ບ່າວບອດບໍ່ເຄີຍໄດ້ເວົ້າຈັກເທື່ອໃດລະວ່າຜູ້ໃຫຍ່ເພິ່ນຊິຢຸດເຮັດເຮືອນຄົວ ຢ່າຊ່ວຍເຫຼືອ FC ບ່າວບອດບໍ່ໄດ້ເຄີຍເວົ້າໃດພີ່ນ້ອງເອີຍ. ບ່າວບອດເຄີຍເວົ້າແຕ່ວ່າຢຸດເຮັດຫ້ອງນ້ຳ ແລ້ວເຈາະນ້ຳບາດານ. ເປັນຫຍັງບ່າວບອດຈັ່ງອອກມາເວົ້າ? ເພາະວ່າບ່າວບອດນະໄດ້ຄຸຍກັບຜູ້ໃຫຍ່ເພິ່ນ ແມ່ກົງວາລີນະພີ່ນ້ອງ. ຄຸຍກັບແມ່ກົງວາລີເພິ່ນ ເພິ່ນວ່າ ໃຫ້ລູກລອງເວົ້າເບິ່ງໂລດ ເພິ່ນວ່າ ປະກາດອອກໂລດວ່າທາງແມ່ກັບເອື້ອຍຈູລີນີ້ ຊິບໍ່ໄດ້ເຮັດໂຕຫ້ອງນ້ຳກັບເຈາະນ້ຳຫັ້ນ ທາງແມ່ກັບເອື້ອຍຈູລີເຮັດໂຕເຮືອນກັບເຮືອນຄົວຫັ້ນແລ້ວລະຢ່າ ເພິ່ນວ່ານະ. ນີ້ພີ່ນ້ອງຄອມເມັນກໍໄດ້ ຄອມເມັນທີ່ເອື້ອຍຈູລີເມັ້ນ ຊັດເຈນບໍ່ບາດນີ້? ບໍ່ໄດ້ເຮັດຫ້ອງນ້ຳ. ແລ້ວເພິ່ນກໍຊິໄປເຮັດເຮືອນພະແກ້ວ. ທີ່ບ່າວວັດອອກໄປປະກາດກໍຄືມີບາງເທື່ອບາງທີກໍມີຜູ້ຢາກເຮັດໃຫ້ນ້ອງແຕ ຊົດຊ່ອຍກັນໃນດ້ານນັ້ນ. ຂະໜາດໃນຫົວຄລິບນະພີ່ນ້ອງ ບ່າວວັດໄດ້ຂຽນໄປ ຜູ້ໃຫຍ່ຢຸດຊ່ວຍນ້ອງແຕໃນດ້ານນີ້. ຂະໜາດຫົວຄລິບບ່າວວັດຍັງຂຽນວ່າໃນດ້ານນີ້. ແລ້ວ FC ໄປເບິ່ງເຂົ້າໃຈວ່າແບບໃດພີ່ນ້ອງ? ວ່າບ່າວວັດເວົ້າກັບກັນກັບບ່າວໂອລິ ທັງໆທີ່ບ່າວໂອລິກໍເວົ້າຄືກັນວ່າ ຜູ້ໃຫຍ່ເພິ່ນບໍ່ໄດ້ຊ່ວຍໃນດ້ານຫ້ອງນ້ຳ ເຮັດເຮືອນຄົວແລ້ວຊິໄປເຮັດເຮືອນພະແກ້ວ. ເນາະ ມັນກັບກັນແບບໃດບາດນີ້ພີ່ນ້ອງ? ກ່ອນຊິເມັ້ນວ່າຜູ້ອື່ນນະເວົ້າແນວນັ້ນ ເປັນແນວນັ້ນແນວນີ້ FC ກັບບ່າວວັດນີ້ຢາກຂໍຮ້ອງແນວໜຶ່ງ ໃຫ້ເບິ່ງຄລິບໃຫ້ມັນຈົບສາກ່ອນພີ່ນ້ອງເອີຍເນາະ. ເບິ່ງຄລິບໃຫ້ມັນຈົບສາກ່ອນ ແລ້ວຈັ່ງຄ່ອຍເວົ້າ ມັນຈັ່ງບໍ່ເສຍຄວາມຮູ້ສຶກຜູ້ອື່ນພີ່ນ້ອງເອີຍ. ບາງເທື່ອບາງທີນີ້ FC ບາງທ່ານເນາະ ອັນນີ້ກໍບ່າວວັດບໍ່ໄດ້ໝາຍເຖິງຜູ້ນັ້ນຜູ້ນີ້ FC ບາງທ່ານຊິເຫັນຫົວຂໍ້ຄລິບແລ້ວບໍ່ເບິ່ງໝົດຄລິບພີ່ນ້ອງ ບໍ່ເບິ່ງໝົດຄລິບ ຕີກົມລວມເລີຍວ່າເປັນແນວນັ້ນແນວນັ້ນ. ເລື່ອງຫົວຂໍ້ຄລິບນີ້ມັນກະ ເພາະວ່າຖ້າເຮົາຂຽນອະທິບາຍເບິດຄູ່ອັນຄູ່ຢ່າງໃນຫົວຂໍ້ຄລິບແລ້ວ ເຮັດໃດຊິມີຄົນມາເບິ່ງຄລິບເຮົາ? ເຮົາກໍຂຽນແຕ່ຫົວຂ່າວຫຍໍ້ ເລີກຊ່ວຍ. ຄຳວ່າເລີກຊ່ວຍນີ້ ມັນຢູ່ໃນດ້ານໃດດ້ານໃດກະ ມັນຢູ່ໃນຄລິບພີ່ນ້ອງເອີຍ. ບໍ່ແມ່ນຊິວ່າໃຫ້ຂຽນຫົວຂໍ້ອະທິບາຍຈະແຈ້ງຄູ່ອັນແລ້ວລະ ຊິມີໃຜບາດນີ້ເຂົ້າໄປເບິ່ງເຈົ້າພີ່ນ້ອງເນາະ. ບ່າວວັດກໍງົງຄືກັນນະພີ່ນ້ອງເອີຍ ເພາະວ່າບ່າວວັດກໍໄດ້ອ່ານທຸກຄອມເມັນແລ້ວ ເຫັນຄອມເມັນເອື້ອຍຈີລີເພິ່ນເມັ້ນມາວ່າ ຢຸດຊ່ວຍຫ້ອງນ້ຳນະ ເຫັນຊັດເຈນບໍ່? ບ່າວວັດເອົາຂຶ້ນໃຫ້ເບິ່ງບາດນີ້ ມັນກະກັບກັນບໍ່ກັບບ່າວໂອລິ? ເພາະວ່າສິ່ງທີ່ບ່າວວັດອອກເວົ້າໄປນັ້ນກໍຄື ເປີດຮັບບໍລິຈາກໃນດ້ານນັ້ນແຫຼະພີ່ນ້ອງ. FC ຊິຊ່ວຍຫຼືບໍ່ຊ່ວຍກໍສຸດແລ້ວແຕ່ໄດ໋ພີ່ນ້ອງ, ເຮົາກໍບັງຄັບໃຜບໍ່ໄດ້ ເພາະວ່າອັນ ມັນແລ້ວແຕ່ສ່ວນບຸກຄົນຊິຊ່ວຍເນາະ ເລື່ອງໄປເຈາະນ້ຳເຮັດຫ້ອງນ້ຳນີ້ ເພາະວ່າເພິ່ນກໍເວົ້າແລ້ວເດ້ ວ່າຊິບໍ່ເຮັດເນາະ. ບ່າວວັດລະງົງກັບອັນ FC ທີ່ວ່າອັນເວົ້າກັບບ່າວວັດນີ້ນະ ງົງ ເປັນໃດຈັ່ງວ່າງົງ ທັງໆທີ່ອະທິບາຍໄປແລ້ວເນາະ ວ່າໃນດ້ານນັ້ນດ້ານໃດລະ ຢາກຮູ້ຈັກກໍເບິ່ງແລ້ວຕິເນາະ FC ຢາກຮູ້ຈັກກໍເບິ່ງໃນ ເຂົ້າໄປເບິ່ງໃນດ້ານອັນຫ້ອງນ້ຳນີ້ບໍ່ ຫຼືວ່າເຈາະນ້ຳນີ້ບໍ່? ບໍ່ເຂົ້າໃຈຄືກັນແຫຼະພີ່ນ້ອງ. ບ່າວວັດກໍຄືບໍ່ໄດ້ເຄີຍເວົ້າວ່າເພິ່ນຊິຢຸດເຮັດເຮືອນຄົວຈັກເທື່ອຫັ້ນນະເນາະ. FC ກໍເບິ່ງຄລິບເນາະ ຫຼາຍຄົນກໍຄອມເມັນບອກບ່າວວັດນະ ບອກສອນນ້ອງແຕໃຫ້ຮູ້ຈັກຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ຜູ້ເພິ່ນຊົດຊ່ວຍແດ່. ທາງນ້ອງແຕນີ້ເພິ່ນກະໃຫຍ່ແລ້ວພີ່ນ້ອງເອີຍ 20 ປີແລ້ວ. ເຮົາກໍເຄີຍບອກຢູ່ວ່າ ຂອບບຸນຂອບຄຸນເພິ່ນແດ່ເດີຜູ້ໃຫຍ່ນະ. ແຕ່ວ່າເຮົາເຮັດແຕ່ລະຄລິບນີ້ ຄັນເຮົາຊິບອກເນາະ ວ່າຂອບຄຸນຜູ້ໃຫຍ່ເພິ່ນແດ່ນ້ອງແຕ ຈັ່ງຊັ້ນຈັ່ງຊີ້ ມັນຊິເປັນບັງຄັບລາວ ເພາະວ່າມັນບໍ່ແມ່ນເດັກນ້ອຍ. ຄັນເດັກນ້ອຍນີ້ເຮົາຊິບອກຢູ່ ຄັນເຮົາບອກທຸກຄລິບທຸກຄລິບ ມັນຊິເປັນບໍ່ອອກຈາກໃຈລາວເອງຫັ້ນນະພີ່ນ້ອງ. ບອກວ່າແຕ່ລະຄລິບຂອບໃຈເພິ່ນ ຢ່າລືມຂອບໃຈ ຢ່າລືມຂອບໃຈ ຊິໃຫ້ເຮົາບັງຄັບລາວມາຂອບໃຈຢູ່ຫັ້ນ ມັນຄືຊິເປັນໄປໄດ້ຍາກ. ເພາະວ່າອັນນີ້ມັນກະບໍ່ຈັກແນວຊິວ່າພີ່ນ້ອງເອີຍ. ບ່າວວັດລະເມື່ອຍໃຈພີ່ນ້ອງເອີຍ. ບ່າວວັດແຮ່ງຕິດ ແລ້ວພີ່ນ້ອງເອີຍ. ໃຜຊິຢາກເຮັດໃຫ້ໝູ່ດ່າໂຕເອງ? ໃຜຊິຢາກມີດຣາມາເນາະ? ເພາະວ່າໃນເມື່ອເຮົາລົງຄລິບໄປນີ້ ສ່ວນຫຼາຍນີ້ຊິບໍ່ມີຜູ້ເກງໃຈພີ່ນ້ອງເອີຍ. ເປັນຫຍັງຈັ່ງວ່າຊິບໍ່ມີຜູ້ເກງໃຈ? ເພາະວ່າໃຜຢາກເວົ້າຫຍັງກໍເວົ້າ FC ຢາກເວົ້າຫຍັງກໍເວົ້າໃສ່ໂລດ ເຕັມສະຕິງຕາມຄວາມຄິດ ບໍ່ມີຜູ້ເກງມົກເກງໃຈເຮົາຈັກດີ້ ແບບບໍ່ໃຫ້ກຽດກັນຈັກດີ້ຫັ້ນນະ ຄວາມໝາຍເນາະ. ທຽບໃສ່ແຕ່ຊ່ອງໃຫຍ່ ຊ່ອງໃຫຍ່ ທາງຊ່ອງໃຫຍ່ເພິ່ນນະ ບໍ່ມີຜູ້ກ້າເວົ້າຫຍັງ ເຖິງຊິຄິດກໍບໍ່ກ້າຮອດຄອມເມັນໄປ. ມັນລະບໍ່ມີຄອມເມັນໃນດ້ານລົບສ່ວນຫຼາຍ ຄິດວ່າເປັນແນວນັ້ນແນວນີ້. ລະບໍ່ເມັ້ນໄປ. ອັນນີ້ທາງເຮົານີ້ຊິບໍ່ມີຄວາມເກງໃຈເຮົາຈັກດີ້ ໃນເມື່ອເຮົາພັດທຸກຍາກເດ້ເນາະ. ເວົ້າງ່າຍໆ ທຶນກ້ອນໂຕເຮົາມັນບໍ່ມີ. ໝູ່ເວົ້າຫຍັງມັນກໍແມ່ນຄວາມໝູ່ແຫຼະພີ່ນ້ອງ. ເຮົາກໍບໍ່ຈັກແນວຊິວ່າ ໃນເມື່ອໜ້າທີ່ການງານເຮົາກໍບໍ່ໄດ້ເຮັດອີ່ຫຼີພີ່ນ້ອງເອີຍ. ເຮົາກໍບໍ່ໄດ້ເປັນສະພານບຸນໃຫ້ເພິ່ນອີ່ຫຼີ. ເຮົາໄປຖ່າຍຄລິບນຳນ້ອງເຮົາ ບອກເລີຍ ຖ່າຍຄລິບນຳນ້ອງເຮົາ. ຊິບາງທ່ານວ່າເຮົາໄປປ່ວນຊື່ໆ ໄປຖ່າຍທຳຄລິບນະພີ່ນ້ອງ ວ່າເຮົາໄປປ່ວນໄປກໍ່ກວນຈັ່ງຊັ້ນຈັ່ງຊີ້. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດແນວໃດລະ ເຮົາກໍໄດ້ເນາະ. ຄັນບໍ່ຖ່າຍຄລິບແຮ່ງເຕັກແລ້ວ ຄັນຖ້າຖ່າຍແຕ່ງານໂຕເອງ ຍັງບໍ່ໄດ້ຖ່າຍແລ້ວພີ່ນ້ອງເອີຍ. ປີລະເທື່ອຍັງບໍ່ໄດ້ຖ່າຍ ຊິເອົາເງິນໃສມາລ້ຽງຄອບຄົວເຮົາບາດນີ້ພີ່ນ້ອງ ໃນເມື່ອເປັນແບບນັ້ນນະ. ການທີ່ເຮົາເຮັດຄລິບໄປ ເຮົາກະເວົ້າຕົງໆ ກະເພື່ອຢາກໃຫ້ FC ນະເບິ່ງ ແລ້ວກະໃຫ້ກຳລັງໃຈໃນ. ຄັນອ່ານທຸກໆຄອມເມັນ ມີແຕ່ດ້ານລົບ ມີແຕ່ດ້ານດ່ານີ້ ຫົວໃຈເຮົານີ້ມັນກະແບບບໍ່ສະຫງົບນິ່ງ ແລ້ວກະບໍ່ມີຄວາມສຸກອີກ ອ່ານຄອມເມັນໄປກໍໄດ້ພີ່ນ້ອງເອີຍ. ເຂົ້າໃຈຢູ່ວ່າ FC ຫວັງດີ ແຕ່ວ່າເມັ້ນບາງເມັ້ນນະພີ່ນ້ອງ ເບິ່ງຄລິບບໍ່ຈົບ ເວົ້າຫັ້ນນະວ່າບໍ່ບອດເວົ້າແນວນັ້ນແນວນີ້. ແທ້ຈິງບາງເທື່ອບໍ່ບອດຂຽນເທົ່າແຕ່ຫົວຂໍ້ ມັນບໍ່ທັນຈົບຊື່ໆ. ຖ້າຂຽນຫົວຂໍ້ທຸກຢ່າງອະທິບາຍລົງໄປໃນຄລິບແລ້ວ ຊິມີໃຜເບິ່ງ? ສັງເກດເບິ່ງນັກຂ່າວພາດຫົວຂໍ້ລົງ ກໍຍັງພາດສອງສາມຄວາມເທົ່ານັ້ນ. ຢາກຮູ້ລາຍລະອຽດກໍເຂົ້າໄປເບິ່ງໃນຄລິບ ເບິ່ງໃນຂ່າວກໍໄດ້ພີ່ນ້ອງ ມັນກໍຄືກັນ. ອັນນີ້ກໍຈະບໍ່ຕ່າງຫຍັງກັບຂ່າວໄປພີ່ນ້ອງເອີຍ. ບ່າວບອດອອກມາເວົ້າມາອະທິບາຍນີ້ ບໍ່ແມ່ນວ່າບ່າວບອດເດືອດໃດ໋ພີ່ນ້ອງເອີຍ. ຢາກໃຫ້ເຂົ້າໃຈຫົວອົກຂອງຄວາມເປັນຄົນຄືກັນພີ່ນ້ອງເອີຍ. ຄິດໃສ່ໃຈເຈົ້າໃຈຂ້ອຍຊະ ສົມມຸດວ່າ ຄິດໃສ່ໃຈເຈົ້າໃຈຂ້ອຍເນາະ ສົມມຸດໂຕເອງນີ້ເຮັດຫຍັງລົງໄປ ມີແຕ່ຜູ້ມາຕິ ມີແຕ່ຜູ້ວ່າບໍ່ດີແນວນັ້ນແນວນີ້ ມັນຊິມີກຳລັງໃຈບໍ່ຫັ້ນນະພີ່ນ້ອງເນາະ. ຫຼັກໆແລ້ວເບິ່ງ ບໍ່ວ່າຊິສົມທຽບໃຫ້ເບິ່ງເນາະ ອັນສົມມຸດວ່າໃນຄລິບນະ ເຮົາເວົ້າແນວໜຶ່ງ ແຕ່ວ່າ FC ໄປຕີຄວາມໝາຍວ່າແນວໜຶ່ງນະ. ແບບວ່າໃນຄລິບເນາະ ຄືບ່າວບອດໄດ້ເວົ້າວ່າ ຜູ້ໃຫຍ່ຢຸດຊ່ວຍນ້ອງແຕແລ້ວ ໃນດ້ານນີ້ ບ່າວບອດກໍຍັງຂຽນໄປໃນດ້ານນີ້ ກໍຍັງເມັ້ນໄປແນວໜຶ່ງເນາະ. ບ່າວບອດນະບໍ່ເຂົ້າໃຈເລື່ອງລາວຫຍັງ ເພິ່ນບໍ່ໄດ້ຢຸດຊ່ວຍ ເພິ່ນພັກສົງການຊື່ໆ. ອັນນັ້ນກໍບ່າວບອດນະເຂົ້າໃຈຄືກັນ ເພິ່ນພັກສົງການ ເລື່ອງເຮືອນຄົວເຮືອນຫຍັງ. ແຕ່ວ່າບ່າວບອດເວົ້າເພິ່ນຢຸດຊ່ວຍນະ ຢຸດຊ່ວຍໃນດ້ານຫ້ອງນ້ຳເຈາະນ້ຳຫັ້ນນະ. ໃຜຊິບໍ່ເຂົ້າໃຈເນາະວ່າເພິ່ນຢຸດສົງການນະ. ໄປເບິ່ງຄລິບອັນບ່າວບອດໃຫ້ຈົບແດ່ເນາະພີ່ນ້ອງ. ທີ່ເພິ່ນເມັ້ນບ່າວບອດວ່າເມົາເຫຼົ້າຈັ່ງຊັ້ນຈັ່ງຊີ້ ກະບ່າວບອດກະຍອມຮັບໂຕນັ້ນນະ ເຮົາກະຍອມແກ້ໄຂ ເພາະວ່າອັນນັ້ນນະ ມັນຕອນເຊົ້າເຮົາຕື່ນນອນໃໝ່ມື້ນີ້ແລ້ວ ເຮົາບໍ່ທັນຊ່ວຍໜ້າລ້າງຕາ ມື້ນັ້ນນະ ມັນລະ ມັນຜົມກະຫຍອງ. ມື້ນີ້ທາງບ່າວບອດເອງກະເລີຍປັບປຸງແລ້ວໂຕນັ້ນເນາະ ເຮົາກະ ຊ່ວຍໜ້າບາດ ຫວີຜົມ ເພື່ອໃຫ້ມັນສຸພາບເນາະ ໃຫ້ FC ເບິ່ງ. ເຮົາກໍຂອບຄຸນ FC ທີ່ເພິ່ນຄອມເມັນຕິເຕືອນ ອັນໃດທີ່ມັນບໍ່ງາມ ອັນໃດທີ່ມັນບໍ່ເໝາະສົມ ແຕ່ວ່າຢາກໃຫ້ເບິ່ງຄລິບໃຫ້ຈົບສາກ່ອນ ກ່ອນຊິເມັ້ນເລື່ອງທີ່ວ່າປະເດັນນັ້ນປະເດັນນີ້ນະພີ່ນ້ອງ. ຖ້າເປັນ FC ກັນແທ້ຈິງເນາະ ຖ້າຢາກຕາມເລື່ອງນີ້ຈິງ ກະຕ້ອງເບິ່ງໃຫ້ຈົບພີ່ນ້ອງເອີຍເນາະ. ບ່າວບອດກໍເບິດຄຳຊິວ່ານຳພີ່ນ້ອງເອີຍ ເພາະວ່າຈັກຊິໃຫ້ບ່າວບອດເວົ້າແນວໃດກັບ FC. ບ່າວບອດກໍອາໄສ FC ພີ່ນ້ອງຄືກັນເບິດທຸກຄົນແຫຼະພີ່ນ້ອງເອີຍ. ຖ້າອາໄສຜູ້ໜຶ່ງຜູ້ດຽວຄືຊິບໍ່ໄດ້ດອກ ເປັນໄປບໍ່ໄດ້ ເພາະວ່າການເຮັດຄລິບມັນຕ້ອງໄດ້ໃຊ້ຫຼາຍຄົນທີ່ເບິ່ງຄລິບ ແລ້ວກໍເບິ່ງໂຄສະນາໃຫ້ ມັນຈຶ່ງໄດ້ເນາະ. ເວົ້າມາແລ້ວມັນເມື່ອຍພີ່ນ້ອງເອີຍ ເຮັດຄລິບໄປກໍບໍ່ມີກຳລັງໃຈຊິເຮັດ. ການເປັນສະພານບຸນນີ້ ໃຜຊິບໍ່ຢາກເປັນພີ່ນ້ອງ ສະພານບຸນ. ຄັນເປັນແລ້ວມັນໄດ້ໜ້າພີ່ນ້ອງ ເວົ້າຕົງໆຊະ ເອົາຄວາມຕົງໆ ມັນໄດ້ໜ້າໄດ້ຕາ ຜູ້ຄົນກໍນັບໜ້າຖືຕາຄົນ. ເປັນຫຍັງຈຶ່ງວ່າແນວນັ້ນ? ສັງເກດເບິ່ງແຕ່ລະຄົນໄປຖ່າຍຄລິບເນາະ ຖ້າແມ່ນໃຜຖືກຜູ້ຫຼັກຜູ້ໃຫຍ່ເພິ່ນໃຊ້ໃຫ້ເຮັດນັ້ນເຮັດນີ້ຕະຫຼອດ ຜູ້ຄົນທີ່ເຮົາໄປຊ່ວຍເພິ່ນກໍນັບຖື ໂອ້ ເພິ່ນນັ້ນເຮັດນັ້ນເຮັດນີ້ ທັງໆທີ່ແຕ່ລະຄົນນະບໍ່ແມ່ນເງິນຕົວເອງຈັກຄົນພີ່ນ້ອງເອີຍ. ບ່າວບອດຊິຂໍເວົ້າແຈ້ງໆຊະ ແຕ່ລະຄົນກະເປັນແຄ່ສະພານບຸນໃຫ້ຜູ້ໃຫຍ່ເພິ່ນເນາະ. FC ນີ້ ຜູ້ຢາກເວົ້າກະເວົ້າໄປເລື້ອຍໆ ໂດຍທີ່ບໍ່ຮູ້ເຖິງຄວາມຮູ້ສຶກຂອງຜູ້ອື່ນກໍຫຼາຍ ແບບນັ້ນກໍໄດ້ພີ່ນ້ອງເອີຍ. ແທ້ຈິງນີ້ຄັນບໍ່ມັກເນາະ ສົມມຸດວ່າບໍ່ມັກນິດໄສໃຈຄໍ ບໍ່ມັກຄົນຜູ້ນີ້ ກໍບໍ່ເບິ່ງ. ບໍ່ແມ່ນວ່າບໍ່ຢາກໃຫ້ເບິ່ງເດ້ ບໍ່ຢາກໃຫ້ເມັ້ນນະ ເວົ້າງ່າຍໆຊະ ເມັ້ນທາງທີ່ລົບ ເບິ່ງມັນຜ່ານໄປແລ້ວກໍຈົບ. ບໍ່ຕ້ອງເວົ້າສະເທືອນຈິດໃຈຜູ້ອື່ນຊະເນາະພີ່ນ້ອງ. ເວົ້າສະເທືອນຈິດໃຈຜູ້ອື່ນແລ້ວນີ້ ມັນມີຄວາມສຸກບໍ່ ຫຼືວ່າໄດ້ເຫັນຜູ້ອື່ນລຳບາກໃຈແລ້ວ ໄດ້ເວົ້າສະໃຈ ໃສ່ສະໃຈຕົວເອງແລ້ວພໍ ແຕ່ລະຄົນ. ສົມມຸດວ່າເຫັນເຮົາເຮັດບໍ່ຖືກໃຈຈັ່ງຊັ້ນຈັ່ງຊີ້ ຄັນວ່າຮັກແພງເຮົາແທ້ເນາະ ບໍ່ເຖິງຂັ້ນຮັກແພງແທ້ ຖ້າຫວັງດີແທ້ນະ ກໍຄອມເມັນຕິຕຽນກັນ ເຈົ້າເຮັດແນວນັ້ນມັນບໍ່ຖືກໃດ໋ ຈັ່ງຊັ້ນຈັ່ງຊີ້ ບ່າວບອດກໍເຫັນດີແບບນັ້ນເນາະ. ສິ່ງທີ່ບ່າວບອດເຮັດໄປນີ້ກະ ພີ່ນ້ອງເອີຍ ເຮັດຄລິບໄປນີ້ກະເພື່ອລ້ຽງຄອບຄົວບ່າວບອດ ພີ່ນ້ອງເອີຍ ເວົ້າຕົງໆ ອາໄສ FC ພີ່ນ້ອງເປັນກຳລັງໃຈຫັ້ນແຫຼະພີ່ນ້ອງ. ມັກເລື່ອງໃດກໍຕິດຕາມເບິ່ງເລື່ອງນັ້ນພີ່ນ້ອງເອີຍ. ບ່າວບອດເຮັດອັນໃດບໍ່ເໝາະສົມກໍຄອມເມັນຕິເຕືອນ ຈັ່ງຊັ້ນຈັ່ງຊີ້ ບໍ່ໃຫ້ເມັ້ນຈົນແຮງ ຈົນວ່າບ່າວບອດບໍ່ຢາກເຮັດຄລິບອີກຕໍ່ໄປ. ຈັກຊິເຮັດແນວໃດພີ່ນ້ອງເອີຍ. ການເຮັດຄລິບນີ້ບໍ່ແມ່ນມັນຊິອັນງ່າຍປານໃດເດີພີ່ນ້ອງເດີເນາະ. ບ່າວບອດຈັກຊິວ່າແນວໃດ ເບິດທາງອອກລະພີ່ນ້ອງເອີຍ. ອະທິບາຍ FC ກະຈັກຊິອະທິບາຍໄປແນວໃດ. ອ່ານຄອມເມັນໄປແຮງສະເທືອນໃຈ. ບາງຄົນວ່າບ່າວບອດນະເປັນຄົນບ້າ ຄົນບໍ່ເຕັມ ຈັ່ງຊັ້ນຈັ່ງຊີ້. ພີ່ນ້ອງເອີຍ ໃນມຸມຂອງແຕ່ລະຄົນມັນອາດຊິບໍ່ຄືກັນເດີພີ່ນ້ອງເດີເນາະ. ຊິໃຫ້ຄືກັນເບິດທຸກຄົນ ຍາມຫຼິ້ນເຮົາກໍຫຼິ້ນ ຍາມອາຫຼີເຮົາກໍອາຫຼີ ຄົນເນາະ ການເວົ້າການຈາຫັ້ນນະພີ່ນ້ອງ. ແມ່ນຊິບາງເທື່ອບາງທີກໍບໍ່ໄດ້ຈິງຈັງທຸກເວລາໄປດອກ ແຕ່ລະຄົນມັນກໍມີມຸມຫຍອກແດ່. ເສົ້າພີ່ນ້ອງເອີຍ ເສົ້າໃຈ. ອ່ານເບິ່ງຄອມເມັນ ທາງບ່າວໂອລິເພິ່ນອອກມາເວົ້າເມື່ອວານນີ້ແຫຼະເນາະ ເຮົານອນເລື່ອນເບິ່ງຄືນນີ້ ອ່ານເບິ່ງຄອມເມັນ ບ່າວບັດກໍເລີຍອອກມາເວົ້າຄລິບ ເລີຍເອົາຄອມເມັນທາງເອື້ອຍຈູລີອອກມາໃຫ້ເບິ່ງເລີຍ ເພິ່ນຄອມເມັນບ່າວໂອລິເນາະ ກໍຊັດເຈນແລ້ວວ່າເພິ່ນຊິບໍ່ໄດ້ເຮັດຫ້ອງນ້ຳ. ວ່າຢາກຊ່ວຍກໍຊ່ວຍ ບໍ່ຢາກຊ່ວຍກໍມັນສຸດແລ້ວແຕ່ບາດນີ້ ເຮີ້ຍ ພີ່ນ້ອງເອີຍ ການເຮັດງານເນາະ ໃນໝ່ອງໃດໝ່ອງໃດ ສົມມຸດວ່າເຮົາເຮັດງານໃນບ່ອນນີ້ ໃນບ່ອນຈຸດທີ່ເຮົາເຮັດ ເຮົາເຮັດຄູ່ມື້ຄູ່ມື້ ຖ່າຍຄູ່ມື້ຄູ່ມື້ເນາະ ແລ້ວມີ FC ຜູ້ຫຼັກຜູ້ໃຫຍ່ເນາະ ເບິ່ງເຫັນຢາກຊົດຊ່ວຍເນາະ ຊົດຊ່ວຍໄປໃນດ້ານນັ້ນ ເຫັນແລ້ວໃຊ້ຜູ້ໃໝ່ເນາະມາເຮັດແທນ. ເຮົາຖ່າຍຄລິບລົງໄປແຕ່ລະມື້ນີ້ ຄືຊິບໍ່ມີຜົນປະໂຫຍດຫຍັງນະພີ່ນ້ອງ. ເຮົາກໍຢາກອາຍ ບໍ່ແມ່ນແນວອື່ນດອກ ເວົ້າຕົງໆຊະ ຢາກອາຍໝູ່ເພື່ອນໂຕເອງແດ່ ຢາກອາຍ FC ເບິດທຸກຄົນ ລະອາຍຄົນ ຄືຊິເຮັດຫຍັງບໍ່ເປັນນໍ ຄືຊິບໍ່ມີຜູ້ໄວ້ວາງໃຈນໍ ຄວາມໝາຍນະ. ທັງໆທີ່ອັນນີ້ກໍມັນແລ້ວແຕ່ຄົນນະພີ່ນ້ອງ ເວົ້າພື້ນເນາະ. ແຕ່ບ່າວບອດເຮັດເປັນສະພານບຸນມາ ບ່າວບອດກະວ່າທຳຕາມຜູ້ໃຫຍ່ເພິ່ນເນາະ ແຕ່ລະອັນລະຢ່າງ. ເງິນຄຳເພິ່ນເອົາໃຫ້ 20 ຫຼຽນຈັ່ງໄດ້ 10 ຫຼຽນຈັ່ງໄດ້ ຊ່ຳທີ່ເພິ່ນໃຫ້ ເພິ່ນບໍ່ໃຫ້ ເພິ່ນຊີ້ຈຸດປະສົງໃຫ້ໄປເຮັດຫຍັງເບິດ ເຮົາກໍໄປ. ແຕ່ວ່າບ່າວບອດນີ້ບໍ່ຄ່ອຍມີຜູ້ໃຊ້ ຍ້ອນວ່າບ່າວບອດນີ້ອາດຊິເວົ້າບໍ່ຄ່ອຍເກັ່ງເນາະ ຫຼືວ່າຂອບບຸນຂອບຄຸນເພິ່ນບໍ່ເປັນບໍ ຫຼືວ່າຈັ່ງໃດເນາະ. ແຕ່ຖ້າບ່າວບອດທຳຢູທູບມາເປັນປີ 2 ປີນີ້ ບ່າວບອດຍັງບໍ່ໄດ້ເຄີຍໄດ້ຂອງຝາກຈາກ FC ແບບຝາກມາໃຫ້ບ່າວບອດໂດຍຕົງ ໃຫ້ບ່າວບອດເປັນຜູ້ໄປຮັບເອົາໂດຍຕົງນີ້ ບໍ່ທັນເຄີຍໄດ້ເດ້ພີ່ນ້ອງ. ເພາະວ່າບ່າວບອດບໍ່ໄດ້ຕິ FC ດອກ ບ່າວບອດນະເວົ້າບໍ່ເປັນ ເວົ້າໃຫ້ຜູ້ອື່ນຮັກແພງນະບໍ່ເປັນພີ່ນ້ອງເອີຍ. ເວົ້າໃຫ້ຜູ້ອື່ນນະແພງບໍ່ເປັນ ເວົ້າງ່າຍໆຊະ. ແລະ ບ່າວບອດນີ້ຄົນແນວໃດລະແນວນັ້ນຫັ້ນນະພີ່ນ້ອງ. ແບບວ່າບໍ່ຢາກນອກກ້ອງກັບໃນກ້ອງ ມັນກະສະຕາຍເກົ່າ ແບບບໍ່ໄດ້ປັ້ນໜ້າ ຫຼືວ່າອີ່ຫຍັງກະດັກກະດໍ້ເນາະ. ມັນຄົນແບບວ່າແນວໃດແນວນັ້ນ ຄົນຄິດແນວໃດເວົ້າແນວນັ້ນ ບໍ່ໄດ້ໂປກໄດ້ອຳແຕ່ລະເລື່ອງເນາະ. ມັນກໍເລີຍເປັນຄົນປົກຄົນຕົງໄປເວົ້າແນວນັ້ນແນວນີ້ແຫຼະ. ຫຼາຍຄົນກໍອາດຊິບໍ່ມັກເນາະ ແຕ່ວ່າທາງບ່າວບອດຄິດເນາະ ເປັນໂຕເອງລະມັນດີທີ່ສຸດນະ. ເອົາ ພີ່ນ້ອງເອີຍ ບ່າວບອດກໍໄດ້ຢາກໃຫ້ FC ສຳລັບຄລິບນີ້ເນາະ ຢາກໃຫ້ FC ເບິ່ງຄລິບໃຫ້ຈົບຊະກ່ອນ ກ່ອນຊິຄອມເມັນຕິເນາະ ວ່າເວົ້າແນວນັ້ນແນວນີ້. ເລື່ອງສາເຫດທີ່ບ່າວບອດອອກມາເວົ້າ ກໍຢາກໃຫ້ FC ພິຈາລະນາເບິ່ງເນາະ. ບ່າວບອດກໍບໍ່ເຄີຍເວົ້າຈັກເທື່ອເດີພີ່ນ້ອງເດີເນາະ ທັງວ່າຜູ້ໃຫຍ່ເພິ່ນຢຸດຊ່ວຍບ້ານນ້ອງແຕ ໃນເຮືອນຄົວ ບ່າວບອດບໍ່ເຄີຍເວົ້າ ມີແຕ່ວ່າບ່າວບອດເວົ້າວ່າເລື່ອງຫ້ອງນ້ຳຫ້ອງໃນ ເພາະວ່າຜູ້ໃຫຍ່ເພິ່ນກໍບອກມາວ່າໃຫ້ເປີດສົມທົບຫັ້ນນະ ບ່າວບອດກໍເລີຍເຮັດຄລິບອອກມາເນາະ. ແຕ່ວ່າເຮັດຄລິບອອກມາແລ້ວ FC ກໍເບິ່ງບໍ່ຈົບ ແລ້ວບໍ່ເຂົ້າໃຈເຖິງເນື້ອເລື່ອງປານໃດ ແລ້ວກໍເລີຍຄອມເມັນວ່າບ່າວບອດນະບໍ່ເຂົ້າໃຈວ່າເພິ່ນຢຸດສົງການ ຄ ວາມໝາຍນະພີ່ນ້ອງ. ແທ້ບ່າວບັດແຮ່ງຮູ້ຈັກແລ້ວເນາະ ບ່າວບັດກໍຢູ່ນຳກັນຫັ້ນກັບບ່າວໂອລິຄູ່ຊົ່ວໂມງ ເຮືອນກໍຕິດກັນ ມີຫຍັງກໍເວົ້າກັນຢູ່ຫັ້ນນະ. ເອົາ ບາດນີ້ສຳລັບຄລິບນີ້ ບ່າວບັດກໍຊິໄດ້ຈົບຄລິບລົງພຽງເທົ່ານີ້ແຫຼະເນາະ. ຝາກ FC ເປັນກຳລັງໃຈໃຫ້ຄືເກົ່າເດີພີ່ນ້ອງ ແລ້ວກໍຄອມເມັນ ຝາກກົດໄລກົດແຊ ຂໍໃຫ້ບ່າວບັດມີເງິນມາຊື້ນົມໃຫ້ລູກກິນ ເວົ້າງ່າຍໆ ຈະພໍໄດ້ຜ່ອນລົດ ຊ່ອຍເມຍຂາຍເຄື່ອງນຳ. ລູກສາວ ຕື່ນນອນແລ້ວ ບາດນີ້ມາອະທິບາຍ ມາສະບາຍດີ FC ແດ່ລູກ. ເດ້ພີ່ນ້ອງ ລູກສາວກໍໄດ້ ອີ່ຫຼ້າສະບາຍດີແດ່ລູກ. ຕື່ນນອນໃໝ່ຍັງເຫງົາຢູ່ພີ່ນ້ອງເອີຍ. ສະບາຍດີລູກ. ໂອ້ຍ ບໍ່ມີຜູ້ແພງດອກ ລູກສາວມັນເປັນແບບນີ້ນະພີ່ນ້ອງນະ. ຕື່ນນອນໃໝ່ ຕ້ອງຂໍອະໄພນຳ FC ເດີພີ່ນ້ອງເດີ. ເອົາ ຄລິບນີ້ບາຍບາຍເດີພີ່ນ້ອງ ຄລິບໜ້າຈັ່ງວ່າກັນໃໝ່ ພົບພໍ້ກັນຢູ່ໃສກໍໄດ້ພີ່ນ້ອງເອີຍ.